ສະບາຍດີ ມື້ນີ້ພວກເຮົາຈະມາສອນເທັກນິກການຮຽນພາສາອັງກິດແບບງ່າຍດາຍເນາະ ແບບງ່າຍດາຍ ຮຽນດ້ວຍຕົວເອງເນາະ. ໂຊກໝັ້ນໃຈວ່າທຸກຄົນທີ່ປະຕິບັດຕາມແມ່ນຈະສາມາດພັດທະນາການໃຊ້ ແລະ ກະການຮຽນພາສາອັງກິດດ້ວຍຕົວເອງຂອງທ່ານເນາະ ໄດ້ຢ່າງງ່າຍດາຍ ກໍຄື ໜຶ່ງ ເທັກນິກການຈື່ການຮຽນພາສາອັງກິດແບບກຸ່ມຄຳສັບເນາະ. ສອງ ແມ່ນການຮຽນພາສາອັງກິດແບບການເບິ່ງໜັງ ຟັງເພງເປັນພາສາອັງກິດເນາະ. ສາມ ແມ່ນການຮຽນພາສາອັງກິດແບບການແປບົດຄວາມເນາະ ແປວາລະສານຕ່າງໆທີ່ວ່າມີເປັນພາສາອັງກິດເນາະ ແລະ ສຸດທ້າຍກໍຄືການສົນທະນາ ການແຊັດຂໍ້ຄວາມ ການເວົ້າກັບເຈົ້າຂອງພາສາອັງກິດ ຄືໝູ່ເພື່ອນທີ່ວ່າໄດ້ພາສາອັງກິດເປັນພາສາອັງກິດເນາະ. ສຳລັບວິທີເທັກນິກການທີໜຶ່ງກໍຄືການຈື່ກຸ່ມຄຳສັບເນາະ. ຕົວຢ່າງງ່າຍໆເນາະ Frankie, what is this one? What is your toy? Is this? Aeroplane. Airplanes? And what is this one? I point. This is what it is? Nose. Nose. What is this one? Engine. Okay. What is this one? Broken engine. Broken engine? No. This is what? Gun. What? Wing. Yeah, it's a wing. And what is this one? Tail. Tail. Okay. You have three tails. Okay. And what is this color? Gray. Color gray is a body and have gray color, and this is the fat, right, right? And what is this color? The last one, I will ask you, what's the color is this one? Color what? Green. Green. And white and red. Okay, green and white and red. And also have blue. ເຫັນບໍ່ທຸກທ່ານ ຄືວ່າຕົວຢ່າງເນາະ ການຮຽນພາສາອັງກິດແບບງ່າຍໆ ຄືວ່າການຈົດຈຳແບບວ່າເປັນກຸ່ມຄຳສັບເນາະ ເປັນກຸ່ມຄຳສັບແນວໃດ ກໍຄືວ່າຕົວຢ່າງທີ່ແຟຣງກີ້ເພິ່ນອະທິບາຍໃຫ້ເຫັນເນາະ ຍົນລຳໜຶ່ງເນາະ ຍົນລຳໜຶ່ງອາດຈະເປັນແບບປະຕູ ຕົວຢ່າງເປັນປະຕູເນາະ ຫຼືວ່າເປັນໂຕະເປັນຕັ່ງຕ່າງໆເນາະ ທີ່ວ່າມີຄຳສັບຫຼາຍຄຳສັບທີ່ວ່າປະກອບກັນເຂົ້າເປັນຊິ້ນດຽວ. ຕົວຢ່າງແຟຣງກີ້ເພິ່ນອະທິບາຍວ່າເນາະ No, thank you. ຕົວຢ່າງວ່າ ປີກຂອງຍົນເພິ່ນເນາະ wing ແລ້ວກໍ nose ແມ່ນຫົວຂອງຍົນເນາະ wheel and tail and the color is color gray and color green. ເຫັນບໍ່? ຍົນໜຶ່ງລຳມັນຈະມີແບບວ່າປີກຍົນເນາະ ມີຫົວຍົນ ແລ້ວກໍມີ engine ກໍຄືຈັກເນາະ ແລ້ວກໍມີຫາງຍົນແມ່ນບໍ່? ແລ້ວກໍມີກົງ ໄດ້ແບບວ່າຫ້າຫົກຄຳສັບ. ກຸ່ມນີ້ມັນຈະເປັນແບບກຸ່ມຄຳສັບໜຶ່ງທີ່ວ່າໃນເຄື່ອງຊິ້ນດຽວ. ແນ່ນອນວ່າໃນຍົນລຳໜຶ່ງມັນຈະມີຫຼາຍຄຳສັບກວ່ານີ້ເນາະ ແຕ່ວ່າພະຍາຍາມຈື່ຈຳເປັນກຸ່ມຄຳສັບເນາະ ໃຫ້ມັນເປັນກຸ່ມ ເປັນໝວດ ເປັນກຸ່ມ ມັນຈະງ່າຍດາຍ. ຕົວຢ່າງວ່າ ຈື່ແບບງ່າຍໆເນາະ ໝາກກ້ວຍເນາະ banana. Banana can be a little big, color green, color yellow, right? So ໝາກກ້ວຍມັນຈະໄດ້ເປັນກຸ່ມຄຳສັບ ຕົວຢ່າງແມ່ນສີ່ຄຳເນາະ ຕົວຢ່າງແມ່ນໝາກກ້ວຍສີຂຽວ ສີເຫຼືອງ ໜ່ວຍນ້ອຍ ຫຼືວ່າໜ່ວຍໃຫຍ່ ມັນຈະເປັນສີ່ປະໂຫຍກແມ່ນບໍ່ ໃນກຸ່ມຂອງໝາກກ້ວຍ ຕົວຢ່າງເນາະ. ອັນນີ້ຈະເປັນແບບວິທີການຮຽນຄຳສັບ ແລ້ວກໍຈື່ຄຳສັບແບບງ່າຍໆເນາະ. ຖ້າວ່າໝູ່ເພື່ອນຜູ້ໃດເນາະ ຕ້ອງການຮຽນພາສາອັງກິດ ກໍແບບວ່າເອົາເທັກນິກໄປໃຊ້. ສຳລັບເທັກນິກທີສອງທີ່ຈະມາແນະນຳເນາະ ໃນການຮຽນເວົ້າ ຫຼືວ່າຮຽນຄຳສັບໃນພາສາອັງກິດແບບຈື່ງ່າຍເນາະ ກໍຄືວ່າການເບິ່ງໜັງ ຫຼືວ່າການຟັງເພງທີ່ເປັນພາສາອັງກິດເນາະ. ການເບິ່ງໜັງມັນຈະແບບວ່າຟັງເພງຕ່າງໆ ຈະໃຫ້ເຮົາເນາະ ໄດ້ຍິນສຳນຽງເນາະ ສຳນຽງແບບອໍຣິຈິນໍເນາະ ຫຼືວ່າສຳນຽງແບບທີ່ວ່າເຂົາເຈົ້າໃຊ້ໄດ້ຈິງເນາະ ແລ້ວກໍເຮົາຈະໄດ້ຍິນສຽງ ແລ້ວກໍສາມາດຟັງ ແລ້ວກໍເວົ້າຕາມໄດ້ຖືກເນາະ ຕາມສຳນຽງແທ້ໆຂອງບ້ານເຂົາເຈົ້າ ກໍຄືສຳນຽງພາສາອັງກິດເນາະ. ຕົວນີ້ຈະຊ່ອຍໄດ້ຫຼາຍເນາະ ເພາະວ່າເຖິງວ່າເຮົາຈະບໍ່ເຂົ້າໃຈຄຳເວົ້າທີ່ວ່າເປັນພາສາອັງກິດ ແຕ່ວ່າເຮົາກໍສາມາດເຫັນປະຕິກິລິຍາການສະແດງໃນຮູບເງົາຕ່າງໆ ຫຼືວ່າໃນໜັງຕ່າງໆເນາະ ເຮັດໃຫ້ເຮົາເຂົ້າໃຈໄດ້ງ່າຍວ່າຄຳສັບນັ້ນມັນແປວ່າຈັ່ງໃດເນາະ. ຢູ່ໃສຫຍັງ? ອງຫຍັງ? Hit alert, hit alert, yes, hit alert. ຄັນຖ້າວ່າເຮົາບໍ່ມີຄວາມຮູ້ພຽງພໍ ຫຼືວ່າເຮົາບໍ່ What is that? Go and have a look. ເຮົາບໍ່ມີຄວາມຮູ້ພຽງພໍ ຫຼືວ່າເຮົາຮຽນບໍ່ເຖິງເນາະ ເຮົາອາດຈະອ່ານປຶ້ມໄດ້ເນາະ. ຕົວຢ່າງ hit the road, hit ແມ່ນຕີແມ່ນບໍ່ road ແມ່ນຖະໜົນ. ເຮົາອາດຈະແປວ່າຕີຖະໜົນ ມັນແປໄປໄດ້ບໍ່? ເປັນໄປບໍ່ໄດ້ເນາະ. ແຕ່ວ່າໃນຂະນະທີ່ເຮົາເບິ່ງໜັງແມ່ນບໍ່ ເບິ່ງໜັງທີ່ວ່າເຂົາເຈົ້າເວົ້າລົມກັນ ອາດຈະສົນທະນາກັນວ່າ hit the road ແມ່ນບໍ່? ແລ້ວເຮົາເຫັນເຂົາເຈົ້າຂຶ້ນລົດໄປ ເຮົາກໍເດົາໄດ້ເລີຍວ່າ hit the road ໝາຍເຖິງວ່າ ໂອເຄ ເຂົາເຈົ້າເລືອກທີ່ຈະເດີນທາງທາງລົດ ທາງຖະໜົນ. ຕົວຢ່າງເນາະ ງ່າຍໆເດີ ນີ້ເປັນເທັກນິກທີສອງເນາະ ທີ່ວ່າເຮົາສາມາດໃຊ້ໄດ້ຈິງໃນການດຳລົງຊີວິດ ແລະກະການຮຽນຮູ້ເນາະ ແລະກະຊ່ອຍໃຫ້ທ່ານພັດທະນາທັກສະໃນການເວົ້າຂອງທ່ານໄດ້ຫຼາຍຂຶ້ນເດີ. ສຳລັບເທັກນິກທີໜຶ່ງ ແລະກະເທັກນິກທີສອງທີ່ແນະນຳໄປເນາະ ໃນການຮຽນພາສາອັງກິດໂດຍໂຕເອງເນາະ ເປັນເທັກນິກງ່າຍໆ ເພື່ອພັດທະນາທັກສະໃນການເວົ້າເນາະ ຂອງທຸກຄົນທີ່ວ່າຕ້ອງການຢາກຝຶກ ຫຼືວ່າຢາກພັດທະນາທັກສະໃນການເວົ້າຂອງໂຕເອງເນາະ. ໜຶ່ງກໍຄືທັກສະການຟັງ ແລະກະການເວົ້າເນາະ ກໍຄືການຈື່ຈຳເປັນກຸ່ມຄຳສັບເນາະ ແລະເທັກນິກທີສາມແມ່ນຈະແນະນຳສຳລັບບຸກຄົນທີ່ ໝາຍຄວາມວ່າບຸກຄົນທີ່ວ່າມີເປົ້າໝາຍຢາກຮຽນພາສາອັງກິດແທ້ໆເນາະ. ເປົ້າໝາຍນີ້ໝາຍເຖິງວ່າການໃຊ້ງານໄດ້ຈິງ, ການອ່ານ, ການຂຽນເນາະ, ກໍຄືທັກສະການແປເນາະ. ການແປນີ້ຈະແປແບບລຽບງ່າຍ ກໍຄືວ່າ ສຳລັບຜູ້ທີ່ເຮັດວຽກ, ເລີ່ມເຮັດວຽກເນາະ, ເຂົ້າເຮັດວຽກ ຫຼືວ່າຢາກແປດ້ວຍຕົວເອງຢູ່ເຮືອນກໍໄດ້ເນາະ, ກໍຄືວ່າການແປບົດຄວາມ. ການແປບົດຄວາມ ຫຼືວ່າການແປວາລະສານ, ປຶ້ມວາລະສານຕ່າງໆທີ່ເປັນພາສາອັງກິດເນາະ. ໂຕນີ້ມັນຈະຊ່ອຍໄດ້ຫຼາຍ ກໍຄືວ່າເມື່ອທ່ານແປເນາະ ອາດຈະເປັນບົດຄວາມສັ້ນໆ ໜຶ່ງປະໂຫຍກ ສີ່ແຖວ ຫ້າແຖວ ຫຼືວ່າອາດຈະແປເນື້ອເພງທີ່ທ່ານມັກກໍໄດ້. ໂຕນີ້ໃນການແປມັນຈະເຮັດໃຫ້ທ່ານມີຄວາມກະຕືລືລົ້ນ ຢາກຮຽນ ຢາກຮູ້ເນາະ. ປະໂຫຍກນີ້ມັນອ່ານວ່າແນວໃດ, ມັນມີຄວາມໝາຍວ່າແນວໃດເນາະ. ແປແບບແປຫຼິ້ນໆກໍໄດ້, ແປຢູ່ເຮືອນກໍໄດ້ເນາະ. ສຳລັບຜູ້ທີ່ວ່າບໍ່ໄດ້ເຮັດວຽກເນາະ, ການແປມັນຈະເຮັດໃຫ້ທ່ານຈື່ຈຳຄຳສັບທີ່ທ່ານແປອອກໄປເນາະ. ເວລາທີ່ທ່ານເປີດ dictionary ເນາະ, ແປຄວາມໝາຍຕ່າງໆ, ມັນຈະມີກຸ່ມຄຳ ແລ້ວກໍມີການອະທິບາຍຄວາມໝາຍເນາະ ຢູ່ໃນນັ້ນ. ມັນຈະຊ່ວຍໃຫ້ທ່ານຈົດຈຳໄດ້ເນາະ, ຈົດຈຳໄດ້ດີ. ການແປ ແລະກະການ ທຸກຄັ້ງທີ່ທ່ານແປ ແລ້ວກະຂຽນ Yes, good girl, honey. ເວລາທີ່ທ່ານແປເນາະ, ທຸກຄັ້ງທີ່ແປ ຂຽນບົດຄວາມຄືນເນາະ, ຈະເຮັດໃຫ້ທ່ານເຂົ້າໃຈຢ່າງເລິກເຊິ່ງເນາະ ເວລາທີ່ທ່ານແປ. ເພາະວ່າການແປນີ້ມັນຈະເຮັດໃຫ້ທ່ານເຂົ້າໃຈບົດຄວາມ ແລະ ຄວາມໝາຍທີ່ແທ້ຈິງເນາະ. ເພາະວ່າໃນບາງຄັ້ງການແປມັນຈະບໍ່ແບບວ່າ ບໍ່ຕາຍໂຕແມ່ນບໍ່? ມັນຈະຂຶ້ນກັບປະໂຫຍກວ່າຄວາມໝາຍທີ່ແທ້ຈິງຂອງປະໂຫຍກນັ້ນແມ່ນມີຈຸດປະສົງແນວໃດ ຖ້າວ່າທ່ານແປເນາະ. ເພາະວ່າຊົກເຊື່ອວ່າເນາະ ຖ້າວ່າທຸກທ່ານທີ່ແປ ຮັກໃນການແປເນາະ ທ່ານຈະເຂົ້າໃຈ ແລະກະອິນກັບມັນເນາະ. ລອງໃຊ້ເວລາມື້ໜຶ່ງລະ 30 ນາທີກໍໄດ້ 20 ນາທີກໍໄດ້ເນາະ, ແປທຸກມື້ ແປໜ້ອຍດຽວເນາະ, ແປສັ້ນໆກໍໄດ້ເນາະ. ອາດຈະບໍ່ເປັນບົດຄວາມທີ່ຍິ່ງໃຫຍ່ ແຕ່ວ່າຕ້ອງແປທຸກມື້ ທ່ານຈະເກີດຄວາມຊິນເຄີຍເນາະ ແລະ ເຂົ້າໃຈກັນ ຊາບມັນຊຶມເຂົ້າໄປໃນໂຕຂອງທ່ານໂດຍທີ່ທ່ານບໍ່ຮູ້ສຶກໂຕເລີຍເນາະ ແລະ ທ່ານຈະ enjoy ເນາະ ແລ້ວກໍມັກ ແລ້ວກໍເຂົ້າໃຈ. ແລະ ເທັກນິກທີສີ່ ເປັນເທັກນິກສຸດທ້າຍເນາະ ທີ່ຊົກຈະແນະນຳສຳລັບມື້ນີ້ ກໍຄືວ່າການ practice ໃນການເວົ້າເນາະ. ເຮົາຈະເນັ້ນເລື່ອງການເວົ້າເນາະ ເພາະວ່າພວກ grammar ຫຼືວ່າການຂຽນຕ່າງໆ ແມ່ນມັນຈະເປັນວິທີການເນາະ ໂຕນັ້ນເຮົາຈະບໍ່ແນະນຳກ້າວກ່າຍເຖິງໂຕນັ້ນເນາະ. ໂຕນີ້ເຮົາຈະເວົ້າເຖິງເທັກນິກໃນການເວົ້າ ກໍຄືວ່າ practice. ທ່ານອາດຈະເວົ້າແບບວ່າສົນທະນາເນາະ ກັບນັກທ່ອງທ່ຽວກໍໄດ້ ໝູ່ຊາວຕ່າງຊາດກໍໄດ້ເນາະ. ຖ້າວ່າມີໝູ່ຊາວຕ່າງຊາດຍິ່ງດີເນາະ, ອາດຈະໃຊ້ເປັນການສົນທະນາ ແລະກະການແຊັດຂໍ້ຄວາມເນາະ. ດຽວນີ້ບໍ່ຮູ້ວ່າເພິ່ນຍັງແຊັດຂໍ້ຄວາມກັນຢູ່ຫຼືບໍ່ເນາະ, ແຕ່ວ່າການແຊັດຂໍ້ຄວາມໃນໝູ່ເພື່ອນຕ່າງປະເທດເນາະ ມັນຈະເປັນອີກວິທີທາງໜຶ່ງທີ່ເຮັດໃຫ້ທ່ານນັ້ນມີຄວາມກະຕືລືລົ້ນ ແລະກະຕື່ນຕົວ ຢາກຮູ້ ຢາກຮຽນ ຢາກເຂົ້າໃຈ ຢາກສົນທະນາຕ່າງໆເນາະ, ເປັນສິ່ງທີ່ດີທີ່ສຸດ. ການທີ່ທຸກທ່ານນະມີໝູ່ເນາະ ມີໝູ່ຊາວຕ່າງຊາດ ແລະ ສົນທະນາກັນທຸກມື້ ເພາະວ່າເວລາທີ່ທ່ານແຊັດເນາະ ແຊັດຂໍ້ຄວາມມັນຈະບໍ່ແມ່ນແຕ່ວ່າມື້ໜຶ່ງເທື່ອດຽວແມ່ນບໍ່? ມື້ໜຶ່ງອາດຈະແຊັດກັນແບບເບິດມື້ກໍໄດ້ ເວລາທີ່ທ່ານວ່າງ ເສົາ ທິດ ວີກເອັນ ບໍ່ມີຫຍັງເຮັດແມ່ນບໍ່? ແຊັດຂໍ້ຄວາມ ໂອເຄ hello ສະບາຍດີເນາະ how are you, what are you doing, whatever conversation that happen in that moment, it will prove your English that you don't even know that you understand more English every day ແມ່ນບໍ່? ທ່ານບໍ່ຮູ້ເລີຍເນາະວ່າພາສາອັງກິດຂອງທ່ານນັ້ນແບບວ່າພັດທະນາທຸກມື້ ທຸກເວລາທີ່ທ່ານໃຊ້ ທ່ານເວົ້າ ທ່ານຂຽນ ທ່ານອ່ານ ທ່ານບໍ່ຮູ້ສຶກໂຕເນາະ. ແມ່ຄ້າຮັບປະກັນໄດ້ເລີຍວ່າທ່ານບໍ່ຮູ້ສຶກໂຕວ່າມັນພັດທະນາຂຶ້ນໃນເວລາໃດເນາະ. ທ່ານຈະແບບວ່າ ຖ້າວ່າທ່ານ practice ທຸກມື້ເນາະ 5 ປີຜ່ານໄປ ທ່ານຈະຄິດບໍ່ເຊື່ອຕົວເອງເລີຍວ່າ ເຮົາມາເຖິງຈຸດນີ້ໄດ້ແນວໃດເດີລູກ. ທ່ານຈະບໍ່ເຊື່ອເລີຍວ່າເນາະ 5 ປີຜ່ານມາ ຫຼືວ່າ 3 ເດືອນ ຫຼືວ່າ 2 ເດືອນ ທ່ານໃຊ້ພາສາອັງກິດເນາະ ທຸກມື້ແມ່ນມັນຈະພັດທະນາຂຶ້ນພາຍໃນໂຕຂອງມັນ ແບບທ່ານບໍ່ຮູ້ສຶກໂຕເລີຍ. Yes, yes, baby, what happened? Sing song. Oh, you want sing song? Aeroplane sing song. Okay. ໂອເຄ ແລ້ວກໍນີ້ຄືສີ່ເທັກນິກເນາະ ທີ່ວ່າມາແນະນຳໃນມື້ນີ້ເນາະ. ໜຶ່ງກໍຄືວ່າ ໂດຍ ໂອເຄ Mama finish this one, then we sing song. ໂອເຄ ໜຶ່ງແມ່ນການຈື່ຄຳສັບແບບເປັນກຸ່ມເນາະ. ສອງແມ່ນການຮຽນພາສາອັງກິດໂດຍການຟັງ ແລະ ກໍເບິ່ງໜັງທີ່ເປັນພາສາອັງກິດເນາະ. ສາມແມ່ນການແປບົດຄວາມ ແລະ ສີ່ກໍຄືການແຊັດ ການເວົ້າ ການສົນທະນາຈິງໆເນາະ ແບບຕົວຕໍ່ຕົວກັບໝູ່ເພື່ອນທີ່ເປັນຊາວຕ່າງຊາດນັ້ນເອງເນາະ. ໂອເຄ ຢ່າລືມຕິດຕາມ ກົດໄລ ກົດແຊ ແລ້ວກໍ Subscribe ເພື່ອບໍ່ໃຫ້ພາດຄລິບດີໆ ທີ່ວ່າຄອບຄົວພວກເຮົາຈະມາເຮັດນຳສະເໜີເນາະ. ໂອເຄ Lizzie wanna sing song now? You wanna sing song? Okay, put the airplane out and sing song. Okay, one, two, three. Come on, ABC song. No, I want sing song airplane. Okay, okay, start. What is it, Mommy? Oh, this is the airplane. No, what is it? Airplane. This is a tail. Tail. Yes. Show them the tail. And what else do you wanna ask Mama, honey? Big tail. Yeah, it's a big tail, honey. What is it, Mommy? This is a nose. No, what is it, Mommy? This is the body and the fat.